ສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດລາຊະສຸດາສະຫຍາມບໍລົມລາຊະກຸມາລີ ໄດ້ສົ່ງສານສະແດງຄວາມເສົ້າສະຫຼົດໃຈເຖິງພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ຕໍ່ການເຖິງແກ່ມໍລະນະກຳຂອງພະນະທ່ານພົນເອກ ຄຳໄຕ ສີພັນດອນ. ພະນະທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ, ຂ້າພະເຈົ້າຂໍສະແດງຄວາມເສົ້າສະຫຼົດໃຈຢ່າງສຸດຊຶ້ງກັບພະນະທ່ານ ແລະ ຄອບຄົວ ສີພັນດອນ ຕໍ່ການເຖິງແກ່ມໍລະນະກຳຂອງພະນະທ່ານພົນເອກ ຄຳໄຕ ສີພັນດອນ ເຊິ່ງເປັນບິດາອັນເປັນທີ່ແສນເຄົາລົບຮັກຂອງຄອບຄົວ. ຂ້າພະເຈົ້າໄດ້ມີໂອກາດຫຼາຍຄັ້ງໃນການພົບປະ ແລະ ໂອ້ລົມກັບພະນະທ່ານພົນເອກ ຄຳໄຕ ສີພັນດອນ ໃນໂອກາດຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ໄດ້ມີໂອກາດຢ້ຽມຢາມບ້ານເກີດຂອງພະນະທ່ານພົນເອກ ຄຳໄຕ ສີພັນດອນ ທີ່ຈຳປາສັກ. ພະນະທ່ານພົນເອກ ຄຳໄຕ ສີພັນດອນ ເປັນບຸກຄົນທີ່ມີຄວາມສະຫຼາດສ່ອງໃສ ແລະ ມີປະສົບການຊີວິດອັນກວ້າງຂວາງ. ທຸກຄັ້ງທີ່ໄດ້ສົນທະນາໂອ້ລົມກັບທ່ານ, ຂ້າພະເຈົ້າລ້ວນແຕ່ໄດ້ຮັບຄວາມຮູ້ ແລະ ຂໍ້ຄິດຢ່າງເລິກເຊິ່ງ. ພະນະທ່ານພົນເອກ ຄຳໄຕ ສີພັນດອນ ເປັນບຸກຄົນທີ່ມີບົດບາດສຳຄັນຢ່າງຍິ່ງໃນການເສີມຂະຫຍາຍຄວາມເຂັ້ມແຂງ ແລະ ການສ້າງສາພັດທະນາປະເທດຊາດ. ຜົນງານ ແລະ ຄຸນງາມຄວາມດີທັງໝົດທີ່ພະນະທ່ານອຸທິດໃຫ້ແກ່ປະເທດຊາດອັນເປັນທີ່ຮັກ ຈະຖືກຈາລຶກໄວ້ຢ່າງບໍ່ມີວັນລືມ.